ເນາະ ສະພາບໜ້າບ້ານດົງຄຳຊ້າງຄືເກົ່າ. ມື້ນີ້ຈະມີນັດກັບອ້າຍລັດອີກ ຊຸມແຊວກັນມື້ນັ້ນມ່ວນຫຼາຍ ນັດກັນໄປອີກ. ຕອນແລ້ວນະມີແປດຄົນ ພາກັນໄປກິນອາຫານ ຄັບເປິ້ລມາແຕ່ຝຣັ່ງເສດເນາະ ເພິ່ນກໍມາ ອ້າຍລັດ ແລ້ວວັນນີ້ນັດກັນກັບຫຼາຍຄົນນະ ວັນນີ້ຊິໄປເຈີກັນ ໄປສະໜັບສະໜູນຮ້ານອັນໃດບໍ່ຈື່ເທື່ອ ແລ້ວກໍຕິດຕາມກັນເນາະວ່າຈະໄປຮ້ານໃດ. ໂອເຄ ເນາະ ດຽວນີ້ກໍຮອດບ້ານອ້າຍລັດໃຈດີ ມາຮັບເອົາເພິ່ນ ຈະອອກໄປນອກໄປຮັບເອົາບ່າວຄຳ ແລ້ວຊິພາກັນໄປສະໜັບສະໜູນຮ້ານພີ່ນ້ອງເພິ່ນວ່າຊັ້ນ. ມາຕ້ອນຮັບອັນລູກເພິ່ນນະ. ມາຜູ້ດຽວຫວາ? ໂອ້ ເບິ່ງລົດຢູ່ ບໍ່ເຫັນລົດເຈົ້າມາ. ຮອດແລ້ວ ຫຼອນມາ. ໂອເຄ ດຽວໃສ່ເກີບ. ໂອເຄ ຈະປ່ຽນລົດມາລະ? ບໍ່ ອັນຄັນເກົ່າຫັ້ນແຫຼະ ພຸ້ນຈອດຢູ່ນີ້. ເບິ່ງລົດສີຂາວຢູ່ ບໍ່ເຫັນລົດສີຂາວ. ເອີ ເຂົ້າມາເມື່ອກີ້ນີ້ເດ້. ໂອ້ ໂອເຄ ດຽວໃສ່ເກີບອອກໄປເລີຍ. ໂອເຄ. ໂອ້ ຂ້ອຍລະເບິ່ງຢູ່ປ່ອງຢ້ຽມ ຊ່ອງລົດເຈົ້າສີຂາວ. ຈອບ ຈອບອີກເນາະ. ລະບໍ່ ເອີ ຈອບເບິ່ງຢູ່ລະ ໂອ້ ບໍ່ເຫັນ. ເອີ ຊ່ອງລົດສີຂາວ ຢ້ານ ສົງໄສມັນນ້ອຍໂພດ ແນມບໍ່ເຫັນ. ສ່ຽວວິນາທີດຽວ ເຈົ້າປຶດໆມາໂລດ. ມັນນ້ອຍໂພດ. ກົ້ມເບິ່ງໂທລະສັບ. ຕ້ອງໄດ້ເອົາຄັນໃຫຍ່ໆ ຄ່ອຍແນມເຫັນງ່າຍ. ໂອ້ ພໍດີລະ ອ້າຍຄຳມີຄົນໄປຮັບລາວລະ. ໂອ້ ແມ່ນຫວາ? ຜູ້ໃດໄປຮັບຊະວັນນີ້? ລາວມີໝູ່ລາວ. ໂອ້ ໂອເຄ. ອ້າຍຄຳກໍມີໝູ່ມີ FC ເດ້ແຕ່ລະຄົນ. ແມ່ນ ແມ່ນ. ໂອ້ ອ້າວ ສະບາຍດີ. ຄິດວ່າຂ້ອຍກໍຈະມີຕິບັດນັ້ນນະ. ເຈົ້າຂ້ອຍກໍມີແລ້ວ ຂ້ອຍກໍເປັນ FC ເຈົ້າແລ້ວເດ້. ແມ່ນຫວາ? ຂ້ອຍກໍເບິ່ງວິດີໂອເຈົ້າ. ໂອ້ຍ ຂອບໃຈ ຂອບໃຈ. ສະບາຍດີ ສະບາຍດີ. ວິດີໂອເຈົ້າໄປຢາມອັນ FC ເຈົ້າມື້ວານນີ້ ຂ້ອຍກໍເບິ່ງແລ້ວເດ້. ມີຫຼາຍຄົນ ອັນ ບ່າວຄຳ ທຣາໂວ ແຄຣີ ມີຫຍັງເດ້ ຂ້ອຍກຳລັງນັ່ງເບິ່ງຢູ່ເດ້. ໂອ້ ມັນຂຶ້ນມາໂລດນະ. ເອີ ຮູ້ເຂົາບໍ່ ແຕ່ສອງຄົນນະ? ບໍ່ ບໍ່ຮູ້ເລີຍ. ຈັກໜ້ອຍກໍໄດ້ເຈີກັນແນ່ນະ. ເຈົ້າເອີ້ນເຂົາເຈົ້າມາແມ່ ນັດໃຫ້ມາເຈີກັນ ສາຍຢູທູບນີ້ນະ. ລວມພົນຄົນຢູທູບໂລດ. ເພິ່ນມີອັນຄອບຄົວກໍຍາກໆໜ້ອຍໜຶ່ງຫັ້ນນະ ລູກເຕົ້າມາຫຍັງ. ເອີ ບໍ່ຊວນເຂົາເຈົ້າອອກມາມື້ນີ້. ເອີ ຊິອັນນ່າຖາມເບິ່ງ ຊິແຊັດໄປຖາມເບິ່ງ. ເອີ ນີ້ຊວນອອກມາແລ້ວແນະນຳໃຫ້ຮູ້ ເຮົາບໍ່ຮູ້ ເອົາເຈົ້າໄຂໃຫ້ລາວນຳ. ດຽວໆ ເບິ່ງແມັບກ່ອນ ໄປບ່ອນໃດຕໍ່ເນາະ? ໂອ້ ໄປໂລດ ຜີໃຫຍ່ນັ່ງຢູ່ນີ້ນະ ບໍ່ຕ້ອງຢ້ານ ບໍ່ຕ້ອງເບິ່ງຜີນ້ອຍນະ. ໃຫຍ່ຜີນ້ອຍ ໄດ້ບໍ່ເຊີ ເອົາບໍ່? ບໍ່ຕ້ອງຕັກບາດຖາມພະ ເຈົ້າໄຂຍັດໃສ່ປາກລາວໂລດ ໄຂໃຫ້ລາວ. ໄປເອງ. ໂອ້ ເຈົ້າກໍມືດຽວ ມືດຽວຄືກັນເດ້ນີ້ເດ້. ຄັນໄຂກໍຕ້ອງໃຫ້ຜູ້ສາວພີ້ແຫຼະເນາະ ບັກເທິກກັບບັກເທິກບໍ່ໄດ້. ເອີ ກິນມັນກໍແຊບ ຄັນຜູ້ສາວເຮັດໃຫ້ເນາະ. ຂ້ອຍກຳລັງເບິ່ງວິດີໂອເຈົ້າຢູ່ ໄປກິນພິດຊາ. ເອີ ກໍເມື່ອກີ້ຫັ້ນ ແຊບເດ້ໂຕນັ້ນ. ກຳລັງເບິ່ງໄດ້ 10 ນາທີນີ້ແຫຼະ. ເຄີຍໄປຢູ່ບໍ່ໂຕນັ້ນ? ບໍ່ ບໍ່. ອັນໂຕນັ້ນກໍແຊບເດ້. ໂອ້ ຢາກໄປລອງເດ້ນັ້ນນະ. ຕ້ອງໄດ້ໄປ. ຢູ່ໃສເກາະໂຈ? ໃສເດີ ແຖວໂພນທັນ ແຖວໆນັ້ນແຫຼະ. ສາຂາ 2 ວ່າຊັ້ນເດ້. ດຽວຊິເບິ່ງວິດີໂອຈົບ ແລ້ວຊິນັດ ຊິພາກັນໄປກິນ. ຄັນໄປແລ້ວຜູ້ໃດກໍຊິເຮີໄປແລ້ວນະ ເຫັນຊຸມເຮົາໄປລະ. ແມ່ນ ອັນນັກທ່ອງທ່ຽວມາຫຍັງຫັ້ນນະ. ບໍ່ ແຊບແທ້ໂຕນະ. ໂອ້ ລ້ຽວຊ້າຍແລ້ວເນາະ. ລ້ຽວຊ້າຍ. ເອົາ ບ່ອນເຮົາຊິໄປແລ້ວມັນ 13 ໃຕ້ເລີຍນະ ທາງໄປອັນປາກເຊ. ບໍ່ ບໍ່ ອ້າຍຄຳມີຄົນຮັບລາວແລ້ວ. ສະແດງວ່າເຮົາເລີຍໄປເລີຍ. ເລີຍໄປເລີຍ ທຸກຄົນໄປພຸ້ນໝົດ. ໂອ້ ລະວັງລົດ ຢ່າຟ້າວໄປຫຳ ໃຈເຢັນ ອ້າຍຍັງບໍ່ມີລູກເທື່ອ. ໃຈເຢັນ ທາງຊ້າຍອີກ ທາງຂ້າງອີກ. ໃຈເຢັນ ໃຈເຢັນ ກຳລັງຊິສ້າງລູກສ້າງເຕົ້າຢູ່ນີ້. ໂອ້ ພາອ້າຍຕື່ນແລ້ວນະ. ໂອ້ຍ ອ້າຍຍັງຂວັນອ່ອນ. ພໍດີໄປເຈີກັນຢູ່ພຸ້ນເລີຍ. ນີ້ແຫຼະ ເຈົ້າມີອັນນ່າ FC ຫຼາຍຍ້ອນໃນນີ້ແຫຼະ. ລະອ້າຍອັນ ຕິ້ງຕ້ອງ ອ້າຍໂທໃຫ້ຫຼາຍຄົນໄປໄດ້ ອ້າຍລາວຊາວກໍຊິໄປ. ໂອ້ ອ້າຍສັນຍານ ອ້າຍສາຍຍັນກໍໄປ. ຄົນມາຕ່າງປະເທດ ອ້າຍເກັບປູໃສ່ດົງເລີຍນະ. ໂອ້ ເນາະ ເຕັມທີ່ ມັນຊິບໍ່ລົ້ນບໍ່? ໄປເຈີກັນມື້ນີ້ເລີຍ. ຊິບໍ່ລົ້ນອອກບໍ່? ແລ້ວຜູ້ທີ່ເຮົາຊິໄປຊວນ ໄປອຸດໜູນເພິ່ນນີ້ກໍມາແຕ່ຕ່າງປະເທດ. ບໍ່? ເພິ່ນອັນນ່າ ມາເອົາເມຍ ມາ າະເມຍຢູ່ສະຫວັນ ແລ້ວກໍພາກັນຍ້າຍມາຢູ່ຫຼັກ 21 ນີ້ ແລ້ວດຽວນີ້ເພິ່ນ ເຂົາເຈົ້າເຮັດບຸນຢູ່ບ່ອນເດີ່ນກິລາຫັ້ນ ແລ້ວເຂົາເຈົ້າໄປຂາຍເຄື່ອງຢູ່ຫັ້ນນະ. ໂອ້ ແລ້ວຈຸເຮົານີ້ຢາກໄປອຸດໜູນເພິ່ນ ແລ້ວທີມງານເຮົາຊິໄປຊື້ເຄື່ອງຊ່ອຍເພິ່ນ. ແລ້ວເພິ່ນເຮັດອັນລາບໄກ່ງວງຖ້າຢູ່ຫັ້ນເດ້. ໂອ້ ເຮົາຊິໄປອຸດໜູນລາບໄກ່ງວງ ປີ້ງປາ ຕຳບັກຫຸ່ງ ຕ້ອນຮັບເຕັມທີ່ເລີຍ ປີ້ງນົມ ໄປອຸດໜູນເພິ່ນ ວ່າຊັ້ນຊະ. ເຮົາຕ້ອງຊຸກຍູ້ຊ່ອຍກັນນະ. ແມ່ນ. ໂອ້ ດີຫຼາຍ ດີຫຼາຍ. ມັນມາຢູ່ນີ້ດົນແລ້ວບໍ່? ເປີດດົນແລ້ວບໍ່ຮ້ານນະ? ອັນນີ້ມັນບໍ່ແມ່ນຮ້ານນະ ມັນອັນ ເຂົາເຈົ້າເຮັດບຸນຢູ່ໃສ ແລ້ວໄປຂາຍຢູ່ຫັ້ນນະ. ໂອ້ ບໍ່ແມ່ນຮ້ານຄົງໂຕ. ໂອເຄ ແລ້ວເຮົາໄປເບິ່ງນຳກັນບັດນີ້ ເນາະ. ລາວຫັ້ນອາຍຸ 75 ເປັນນ້ອງຊາຍຂ້ອຍນີ້ແຫຼະ. ນ້ອງຊາຍອ້າຍນີ້ແຫຼະ. ໂອ້ຍ ອ້າຍລັດເດ້ ເປັນໃຜກໍເປັນນ້ອງ ເບິດ. ໄປເບິ່ງນຳກັນ ນ້ອງຊາຍອ້າຍໜ້າຕາຊິເປັນແນວໃດ. ໄອ້ພໍ່ເດ້ ເຈົ້າບໍ່ໄດ້ເບິ່ງວິດີໂອໄອ້ໂຈ້ຫວາ? ຊື່ພໍ່ ໄອ້ພໍ່ ແລ້ວໄອ້ໂຈ້ກໍໄປເຮືອນລາວ. ຄິດວ່າຈະເຫັນໄດ໋ ເພາະວ່າແມ່ເຖົ້າເບິ່ງຫຼາຍ ຂີ່ລົດຈັກ ກອດແອວກັນ ຂີ່ລົດຈັກໄປບ້ານເກີນຫັ້ນນະ ອັນເຮົາລ້ຽວຂວາ. ຄິດວ່າບໍ່ເຫັນໂຕນີ້. ແລ້ວແມ່ເຖົ້າເປັນຈັ່ງໃດ? ຄືວ່າແມ່ເຖົ້າຊິມານຳ? ມາ ເພິ່ນອັນນ່າ ກຳລັງໄປຮັບອັນນ່າ ປ້າ. ມີອີກຄັນລົດຄັນໜຶ່ງຫວາ? ມີອັນນັ້ນ ພໍ່ຈູບີຂັບໄປຮັບປ້າຢູ່ອັນນ່າ ຄິວລົດ ເພິ່ນກຳລັງຂັບມາແຕ່ໃສເກາະ ແຕ່ອັນຮັບງານນອກ ງານນອກ ເພິ່ນໄປຮັບອັນນ່າ. ໂອ້ ແລ້ວກໍຊິເລີຍໄປເລີຍ ເຮົາມີແຕ່ປັກແຜນທີ່ໃຫ້ເພິ່ນ. ກໍບອກວ່າສະໜາມກິລາຫຼັກ 16 ໂລດແຫຼະ. ແມ່ນໃຜກໍຮູ້ ບໍ່ວ່າໂຕຊິບໍ່ຮູ້. ຮູ້ ຮູ້ ນີ້ນະ ໂຕນັ້ນ ຄົນຂັບລົດເຮົານີ້ນະ ຮູ້ບໍ່? ສະໜາມກິລານັກ ແຕ່ເຄີຍໄປຢູ່. ຖະໜົນຫຍັງນີ້? ໂຕນີ້ນີ້ ຖະໜົນຕັດໃໝ່ນີ້ ໂຕນີ້ ຕັດໃໝ່ເນາະ ງາມໆ ໂຕເຫັນບໍ່? ຄ້າຍໆ ຄື 450 ເນາະ. ທີ່ຈຳສຸດນີ້ເລີຍ ໄປຈຳພຸ້ນ ຖະໜົນໜອງບຶກພຸ້ນເລີຍ ແລ້ວລ້ຽວຂວາໄປ ກາຍດົງໂດກໄປ. ທາງສະດວກສະບາຍເດ້ ບໍ່ຕ້ອງງາມ. ແມ່ນ ໆ. ໂອ້ ຫຍັງເນາະ ຄືອາພາດເມັນ ບໍ່ໃຊ່ ຈອດລົດ ມາຕຶກ ນີ້ຈະເປັນເຕັນຂາຍເຄື່ອງຂາຍຂອງ ຊິບໍ່ມີຄົນ ຢູ່ຂວາເຮົານີ້ ຈອດຢູ່ຂວານີ້ ຂວາໄກ ບໍ່ເປັນຫຍັງ ໄປໂລດ ມາ ໄປທາງໜ້າຫວາ? ນີ້ໆ ຫາບ່ອນເຂົ້າ ເຂົ້າໄປນີ້ ເນາະ ດຽວນີ້ເຮົາກໍຮອດສະໜາມກິລາແລ້ວ. ນີ້ເພິ່ນຈັດງານແຂ່ງກິລາ ແລ້ວເຂົາເຈົ້າມາຂາຍເຄື່ອງຢູ່ນີ້ ສອງຜົວເມຍ ຂາຍຂອງກິນ. ແລ້ວເຮົາຊິພາກັນມາອຸດໜູນລາວນີ້ມື້ນີ້. ໂອເຄ ໂອເຄ. ໂອ້ໂຫ ນີ້ມາໄວໆ ມາໄດ້ເດ້ໂຈ້. ມີຫຼາຍແນວກິນເນາະ. ສະບາຍດີ ສະບາຍດີ. ໂດຍ. ໂອ້ ເຫັນເຈົ້າແທັກມາ ບໍ່ໄດ້ຕີກັນ. ໂອ້ ນີ້ໆ ສະບາຍດີ. ໂອເຄ ມີແຊນແນວຄືກັນເນາະ. ມີ ເຫັນຢູ່ພັບຢູ່ໃນອັນນັ້ນ. ສະບາຍດີ ໂຈ້ເດ້ ພວກ other YouTuber ເດ້ ໃສ ອັນນີ້ຫຍັງກ່ອນນີ້? ນະຄອນ ນະຄອນບໍ່ ຍັງດາວນະຄອນເນາະ. ດາວນະຄອນ. ໂດຍ ໂດຍ ສະບາຍດີ ສະບາຍດີ. ໄອ້ໂຈ້ໄປເຮືອນເຈົ້າ. ອ້າວ ເຈົ້າວ່າ ໄປຫຍັງອັນນັ້ນ? ເຈົ້າວ່າຕະຫຼົກບໍ່? ວ່າ ກໍຕະຫຼົກເຕີບແລ້ວເວີຍ. ພຸ້ນ ໂທມາວ່າ ອັນນ່າ ຢູ່ເຮືອນ ໄປເຮືອນເຈົ້າ ລາວຄິດວ່າເຈົ້າຂາຍເຄື່ອງຢູ່ໜ້າເຮືອນເຈົ້າ. ໂອ້ ນັກແຕ່ເຈົ້າວ່າແນວໃດເຈົ້າ ລາວຄິດເອງ ລາວຄິດວ່າ ເຈົ້າໄປເຮືອນພຸ້ນ ລາວຄິດວ່າເຈົ້າເປີດຮ້ານອາຫານ ລາວຊິໄປອຸດໜູນຫັ້ນນະ. ເຮົາລະເມື່ອຍແທ້ຫາລາວອ້າຍເອີຍ. ແຕ່ກໍບໍ່ເປັນຫຍັງ ອັນນັ້ນກໍຫຼັກ 27 ອັນນີ້ກໍ ຫຼັກ 21 ອັນນີ້ກໍຫຼັກ 21 ມັນກໍ ອ້າຍໂຈນມີຊີແມນເດີ. ແມ່ນ. ໃກ້ໆກັນ ບໍ່ເປັນຫຍັງ. ບອກລາວຢູ່ວ່າສູ້ໆ ບໍ່ເປັນຫຍັງ ກັບມາ. ກັບມາ ເພິ່ນໄປກັບໃຜແຫຼະ? ໄປກັບອັນອ້າຍໂຈ້ ອັນແຄນາດາເດ້. ເອົາຕອນນັ້ນເຂົ້າມາບໍ່? ມັນຫ່າງກັນບໍ່ຄື ເຮົາຊິໄດ້ຕອນ ເດີ ສະບາຍດີເດີ. ທາງໃດມາແຕ່ທາງໃດເນາະ? ໂອ້ ມາແຕ່ລັດມິນນິໂຊຕາ. ນັ້ນ ເຫັນບໍ່ຫັ້ນ ມິນນິໂຊຕາ ພີ່ນ້ອງ. ຂ້ອຍເກັບປູໃສ່ດົງ 100 ປາຍຄົນພຸ້ນນະນີ້ ຊິມານີ້ນະ. ແມ່ນນະວະ? ແຕ່ວ່າມີສູນດຽວ. ເອີຍ ນີ້ກໍໄດ້ນະ. ມາທ່ຽວຫຼືມາຣີທາຍລະ? ມາທ່ຽວ. ແຕ່ວ່າເຂົ້າສວຍຍັງບໍ່ໄດ້ກິນດຽວນີ້. ແມ່ນ ກຳລັງອ້າຍ ກຳລັງໜຶ້ງເຂົ້າ ຮູ້ວ່າເຈົ້າຊິມາລະໜຶ້ງເຂົ້າໂລດອັນນີ້ຫາ ກິນເຂົ້າຮ້ອນໆ ກິນເຂົ້າເຢັນເອັນຊິໄຂ່. ໂຕອັນນ່າ ໂຕໄກ່ງວງກໍຍັງບໍ່ທັນ ກຳລັງລົກຂົນຕິ. ບໍ່ທັນ ກຳລັງລົກຂົນຕິ. ໂອ້ຍ ລົງແລ້ວ ແຕ່ເຮົາບໍ່ໄດ້ເຮັດໄກ່ງວງ ເຮົາບໍ່ໄດ້ເຮັດອົບເດີ ເຮົາເຮັດແບບກ້ອຍບ້ານເຮົານີ້ແຫຼະ. ກ້ອຍໄກ່ງວງ. ວ່ານ້ອງຊາຍຂ້ອຍເປັນໄຂ້ຫວາ? ຮະ? ບໍ່ໄດ້ໄຂ້ນະ. ມັນຄືວ່ານຸ່ງເຄື່ອງ. ເອົ້າ ຢ້ານໄຂ້ ຢ້ານດຳ ແດດ ຢ້ານດຳ. ມີນ້ອງຊາຍຫຼ້າຜູ້ດຽວນີ້. ລັດໃຈດີ. ຄັນມີແຕ່ຜູ້ດຽວໄດ້ແພງເອົາເດີ. ໂອ້ຍ ເຮັດໄດ້ວ່າມາເອົາເມຍ ຍັງວ່າເລີຍ. ມັນກໍຈັ່ງຊີ້ລະຫວາ. ນະໆ ມາຮອດລະໃຫ້ໄດ້ກິນໂລດນະ ບໍ່ຕ້ອງໃຫ້ເວົ້າຍາກຫຼາຍ. ນະ ເວົ້າຫຼາຍຢາຍຫ່າງເນາະ. ເຈົ້າສົດຢູ່ເດ້. ໂອ້ ມັນລຸ້ນນີ້ລະມັນສົດ ມັນກໍໂພດຕິບໍ? ເອົ້າ. ໂອ້ ແມງວັນ ແມງວັນໄລ່ໃຫ້ແດ່. ສົດມື້ນີ້ຕິບໍ່ອ້າຍ? ສົດຕອນນີ້ເລີຍເນາະ. ມາ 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 ມາກິນເລີຍໄດ໋ນີ້ ລາບໄກ່ງວງ ສະເພາະມື້ນີ້. ຊື່ຫຍັງເກາະເນາະ ແນະນຳ. ຊື່ພໍ່. ພໍ່ເນາະ. ເປັນແນວໃດເລື່ອງລາວ? ເລື່ອງລາວມັນກໍເຮົາມາຣີທາຍແມ່ນເນາະ ຢູ່ພີ້. ໂດຍ. ເຮົາກໍໄດ້ 2 ປີ ມາຢູ່ພີ້ ແຕ່ບ້ານເຮົາຢູ່ບ້ານທະນະ ໂຄກສີວິໄລ ຢູ່ຫຼັກ 21 ລົງໄປອີກໄກໆ. ມື້ນີ້ກໍເລີຍມາເປີດ ກໍຈະມີລາຍການເຕະບານເນາະ ກໍເລີຍມາເປີດຮ້ານ. ໂດຍ ລອງເຮັດທຸກຢ່າງເວີຍ ວ່າມັນຊິເປັນແນວໃດນະ. ໂດຍ ຊີວິດ ໂດຍ ມາເມືອງລາວ. ອັນນີ້ນ້ອງຮັກນາຍ ອ້າຍລັດໃຈດີເນາະ ມາສະໜັບສະໜູນເນາະ. ອ້າຍລັດແຫຼະ ອ້າຍລັດເປັນນັ້ນ ເມຍຂ້ອຍຊື່ນາງແຕ. ໂດຍ. ໂອ້ ມາເອົາເມຍຢູ່ນີ້ເນາະ. ຢາ ແມ່ນີ້ກໍສາຍັນ. ສາຍັນຄົນຫຼໍ່. ບໍ່ແມ່ນສັນຍາຕິ? ສາຍັນ ສາຍັນລາວບໍ? ມາໄດ້ກິນເບຍລາວ. ອັນນັ້ນກໍລູກຊາຍ ອັນນັ້ນ ເຊັ່ນຄຳ. ເອົາແມ່ ແມ່ກິນແມ່. ແລ້ວສະໜາມກິລາມີຊື່ຫຍັງລະ? ສະໜາມກິລາຫຼັກ 16 ເນາະ. ສະໜາມກິລາຫຼັກ 16 ເນາະ. ບໍ່ ອ້າຍລັດ ມັນບໍ່ມີຊື່ມັນສະເພາະບໍ່ ອ້າຍລັດ? ແມ່ນແລ້ວ ຫຼັກ 16 ແຫຼະນີ້ນະ. ຫຼັກ 16 ສະໜາມກິລາຫຼັກ 16. ຖືກຕ້ອງແລ້ວ ສະໜາມກິລາແຫ່ງຊາດນະ. ໂອເຄ. ນະຄອນ ມາເດີ ເດີ ທາງນີ້ລົງມືກ່ອນເດີ ນະຄອນຫຼວງ. ຈົ່ງວ່າໃຫ້ຢູ່ເດີ ລາບໄກ່ງວງແຊບປີ້ຫຼາຍໆ. ດື້ເນາະ. ເອົ້າ ຜູ້ໜຶ່ງໄປນັ່ງຢູ່ໃສແຫຼະ? ແໝ່ ໜ້າດ້ານ ລາວຍັງອັນນັ້ນຢູ່. ພາກັນກິນ. ອາຫານ ເປັນແນວໃດຄຳ ແຊບບໍ່? ແຊບ ແຊບ. ອັນນີ້ມັນຍັງ ແຊບມາເລີຍນີ້. ເຈົ້າຍັງບໍ່ໄດ້ກິນຈັກຄຳ. ອັນນີ້ຍຳໂຕ່ງ ອັນນີ້ຍຳ. ໂອ້ ອັນນີ້ໃນທີ່ສຸດກໍໄດ້ມາເຈີກັນ. ໄດ້ມາເຈີກັນເນາະ. ກ້ອຍໄກ່ງວງ. ລາບໄກ່ງວງ. ລາບໄກ່ງວງເນາະ. ນີ້ເນາະ ອັນນີ້ກໍຈະເປັນເຕັນຂາຍຂອງກິນຢູ່ສະໜາມກິລາຫຼັກ 16 ເນາະ ຢູ່ໃກ້ອັນຖະໜົນ 13 ໃຫຍ່ຫັ້ນແຫຼະ ຢູ່ນະຄອນຫຼວງວຽງຈັນ. ເປັນຕາແຊບເດ້ພີ່ນ້ອງ.